ສວນແຫ່ງຄວາມລັບຂອງໂຊເຟຍ. ໃນຊ່ວງປິດເທີມລະດູຮ້ອນ, ໂຊເຟຍ, ເດັກຍິງອາຍຸ 10 ປີ ໄດ້ເດີນທາງມາພັກກັບປ້າທີ່ບ້ານສວນກາງຊົນນະບົດ. ທີ່ແຫ່ງນີ້ເຕັມໄປດ້ວຍຕົ້ນໄມ້, ດອກໄມ້, ແມງກະເບື້ອ ແລະ ແສງແດດອົບອຸ່ນທຸກເຊົ້າ. ທຸກໆມື້ ນາງຈະນັ່ງຂ້າງປ່ອງຢ້ຽມ ແລະ ຂຽນບັນທຶກໃສ່ປຶ້ມຂອງນາງ. ມື້ນີ້ອາກາດດີຫຼາຍ, ດຽວຂ້ອຍຈະອອກໄປຍ່າງຫຼິ້ນໃນສວນດີກວ່າ. ໂຊເຟຍພາຍກະເປົາເປ້ ແລ້ວຍ່າງອອກໄປໃນສວນຫຼັງບ້ານຂອງປ້າ. ດອກໄມ້ກຳລັງເບັ່ງບານ ແລະ ແມງກະເບື້ອສີສັນສົດໃສກໍບິນວົນອ້ອມໂຕຂອງນາງ. ກິ່ນຫຍັງຄືຫອມແທ້? ຄືຈະມາຈາກດ້ານໃນສຸດຂອງສວນເລີຍ. ໃນຂະນະທີ່ຍ່າງເລິກເຂົ້າໄປ, ໂຊເຟຍກໍພົບກັບພຸ່ມໄມ້ເກົ່າໆທີ່ຖືກເຄືອໄມ້ປົກຄຸມແໜ້ນ. ເບິ່ງຄືວ່າຈະເປັນປະຕູ, ປະຕູທີ່ຖືກເຊື່ອງໄວ້ຢູ່ໃນສວນແຫ່ງນີ້ມາດົນນານແລ້ວ. ນີ້ແມ່ນປະຕູບໍ? ເປັນຫຍັງຂ້ອຍບໍ່ເຄີຍເຫັນມາກ່ອນເລີຍ? ເບິ່ງຄືມັນກຳລັງເອີ້ນຂ້ອຍ. ໂຊເຟຍຄ່ອຍໆຈັບເຄືອໄມ້ອອກ ແລະ ຍູ້ປະຕູໄມ້ໃຫ້ເປີດອອກ. ແສງສີທອງອົບອຸ່ນສ່ອງອອກມາ, ພານາງເຂົ້າສູ່ໂລກໃໝ່ທີ່ງາມຍິ່ງກວ່າໃນຄວາມຝັນ. ວ້າວ! ບ່ອນນີ້ມັນມະຫັດສະຈັນທີ່ສຸດເລີຍ! ດ້ານໜ້າຂອງນາງຄືສວນເວດມົນ, ດອກໄມ້ເຮືອງແສງ, ຕົ້ນໄມ້ເຕັ້ນລະບຳ, ແມງກະເບື້ອເປັ່ງປະກາຍ ແລະ ສຽງຂອງທຳມະຊາດດັງຢູ່ອ້ອມໂຕຂອງນາງ. ນີ້ຄືຫຼຸດມາຢູ່ໃນນິທານເລີຍ. ແສງນ້ອຍໆແສງໜຶ່ງກໍລອຍຂຶ້ນຈາກບໍ່ນ້ຳກາງສວນ. ມັນລວມໂຕກັນກາຍເປັນພູດນ້ອຍມີປີກໃສ ແລະ ດວງຕາອ່ອນໂຍນ. ຂອບໃຈທີ່ປຸກພວກເຮົາຈາກການຫຼັບໄຫຼ. ຂ້ອຍຊື່ມິລາ ແລະ ເຈົ້າຄືຄົນທີ່ພວກເຮົາຄອຍຖ້າ. ເຈົ້າຄືພູດໂຕຈິງບໍ? ວ້າວ ໜ້າຮັກແທ້! ແລ້ວສຽງຫົວເບົາໆກໍດັງຂຶ້ນ. ແມງກະເບື້ອທອງຄຳລາຍດາວໂຕນ້ອຍບິນວົນອ້ອມຮອບໂຕຂອງໂຊເຟຍຢ່າງມ່ວນຊື່ນ. ຍິນດີຕ້ອນຮັບໂຊເຟຍ, ຂ້ອຍຄືລູມິ ແມງກະເບື້ອສຸດແສນສົດໃສຂອງບ່ອນນີ້. ມິລາສອນໂຊເຟຍໃຫ້ໃຊ້ພະລັງຈາກຫົວໃຈເຊື່ອມຕໍ່ກັບທຳມະຊາດ ແລະ ດອກໄມ້ກໍບານຂຶ້ນຕໍ່ໜ້າຂອງນາງ ດ້ວຍພະລັງຂອງຄວາມເຊື່ອ ແລະ ຄວາມຮັກ. ເຈົ້າພຽງແຕ່ຫຼັບຕາ, ຟັງສຽງຈາກພາຍໃນ, ທຳມະຊາດກໍຟັງເຈົ້າເຊັ່ນກັນ. ໂອ້ ດອກໄມ້ບານແລ້ວ, ມັນຟັງຂ້ອຍແທ້ໆ. ບອກແລ້ວວ່າບ່ອນນີ້ວິເສດທີ່ສຸດເລີຍ. ຕະຫຼອດຫຼາຍມື້ຕໍ່ມາ, ໂຊເຟຍໄດ້ຮຽນຮູ້ເວດມົນຂອງທຳມະຊາດ ແລະ ຈົດທຸກສິ່ງໄວ້ໃນປຶ້ມບັນທຶກລັບຂອງນາງ. ມື້ນີ້ ຂ້ອຍໄດ້ເວົ້າກັບແມງເຕົ່າທອງ, ມັນຊື່ວ່າປັອບປີ້. ຂ້ອຍຄິດວ່າທຳມະຊາດມີເລື່ອງລາວຫຼາຍກວ່າທີ່ເຮົາຄິດ. ເມື່ອເຖິງເວລາຕ້ອງກັບບ້ານ, ໂຊເຟຍຍົກມືຂຶ້ນອຳລາເພື່ອນໃໝ່, ພ້ອມສັນຍາວ່ານາງຈະກັບມາບ່ອນນີ້ອີກແນ່ນອນ. ໂຊເຟຍ, ຂອບໃຈທີ່ເຊື່ອໃນພວກເຮົາ, ແລ້ວພົບກັນໃໝ່. ຢ່າລືມພວກຂ້ອຍເດີ້, ແລ້ວເຮົາຈະບິນໄປຫາຝັນນຳກັນອີກ. ຂ້ອຍຈະກັບມາແນ່ນອນ, ສັນຍາ. ເພາະຄວາມລັບຂອງສວນແຫ່ງນີ້ຈະຢູ່ໃນຫົວໃຈຂອງໂຊເຟຍຕະຫຼອດໄປ.